ຖາມວ່າລາຄາຂີ່ບາລູນໃນລາຄາ1,500,000 ກີບ ໃນເວລາ30 ນາທີນັ້ນຄຸ້ມຄ່າຫຼືບໍ່? ສຳລັບພວກຂ້າພະເຈົ້າແລ້ວ ຄິດວ່າມັນຄຸ້ມຄ່າສຸດໆ ທ່ານຜູ້ຊົມ. ເພາະວ່າໃນຊີວິດໜຶ່ງນັ້ນ ເຮົາຈະໄດ້ມີໂອກາດເຮັດຄວາມສ່ຽງທີ່ຍິ່ງໃຫຍ່ ທ້າທາຍຕໍ່ຄວາມຢ້ານກົວ ຫຼືວ່າລິມິດຂີດຈຳກັດຂອງຕົວເອງໄປໄດ້ເນາະ. ລາຄານີ້ຖືວ່າຖືກສຸດແລ້ວເນາະ ເພາະວ່າປົກກະຕິມັນຈະແພງກວ່ານີ້ ເຊິ່ງແນ່ນອນລະ ເຮົາໄປຖືກຊ່ວງໂປຣໂມຊັນເນາະ ເຊິ່ງເພິ່ນມີການຫຼຸດລາຄາແບບຈຸໃຈເລີຍ. ເພາະວ່າມັນກໍບໍ່ແປກເນາະ ເພາະວ່າການທີ່ຈະບິນຂຶ້ນໃນເທື່ອໜຶ່ງນີ້ ຕ້ອງໃຊ້ຄົນແບບຫຼາຍແຮງເນາະ ອາດຈະປະມານ20 ຫາ 30 ຄົນເລີຍກໍວ່າໄດ້ເນາະ ເພາະວ່າມັນຈະຕ້ອງມີທີມໃນການປ່ອຍບາລູນ ແລ້ວກໍເກັບກູ້ບາລູນນັ້ນເອງເນາະ. ເພາະວ່າບາລູນນັ້ນມັນຈະສາມາດຄວບຄຸມໄດ້ແຕ່ສູງກັບຕ່ຳເທົ່ານັ້ນເນາະ ສ່ວນໄລຍະທາງບໍ່ສາມາດຄວບຄຸມໄດ້ ດັ່ງນັ້ນຈຶ່ງເປັນໄປຕາມລົມ ແລະ ອາດຈະມີຄວາມສ່ຽງເກີດຂຶ້ນຕາມມາເນາະ ເຊັ່ນ ອຸບັດຕິເຫດຫຍັງຕ່າງໆ ແຕ່ວ່າກໍເປັນເປີເຊັນທີ່ໜ້ອຍທີ່ສຸດເນາະ ເພາະວ່າເພິ່ນຈະເນັ້ນຄວາມປອດໄພເປັນຫຼັກນັ້ນເອງ ຈາກປະສົບການນັກບິນບາລູນເນາະ ທີ່ມີປະສົບການສູງຈາກຕ່າງປະເທດ.